ທາງບ້ານບ່າວໂນຈະຮ້ອງວ່າຊານ ຄືກັບປະເທດໄທແຕ່ເມື່ອກ່ອນບໍ່ພີ່ນ້ອງ? ເມື່ອ 50-60 ປີກ່ອນຄືກັນບໍ່? ເຈົ້າຊື່ຫຍັງ? ເຈົ້າຊື່ຈານ. ຊື່ຈານ. ອາຍຸຈັກປີແລ້ວຊື່ຈານນີ້? ອາຍຸເຈົ້າຈັກປີ? 2 ປີ. ນ້ອຍບົງ. ນ້ອຍບົງ. ທາງນີ້ຮ້ອງໃນພາສາ ອາບັງບົງບໍ່? ເອີ ບັງບົງ. ໂອ້ ຕາກແຂມ ຕາກແຂມ. ໂອ້ ອັນນີ້ຄືແຂມເດ້ພີ່ນ້ອງ ແຂມເຕັມເລີຍ. ສະບາຍດີ ສະບາຍດີ. ກ່ອນທີ່ວ່າເຮົາຈະເຂົ້າໄປຈຸດຊຸມລະໂກນີ້ ເຮົາຕ້ອງໄດ້ຜ່ານຫຼາຍໆໝູ່ບ້ານ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າຢູ່ຕາມເສັ້ນທາງທີ່ວ່າຈະໄປຈຸດຊຸມລະໂກພີ່ນ້ອງເນາະ. ດຽວບ່າວໂນຈະພາພໍ່ແມ່ພີ່ນ້ອງເລາະໝູ່ບ້ານເພິ່ນສາກ່ອນເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າຢາກຮ້ອນໆແດ່ພີ່ນ້ອງ ທາງເຂດນີ້ເນາະ ອາກາດຈະບໍ່ຄືກັບຢູ່ເມືອງສະໝວຍ ແຂວງສາລະວັນເດ້. ອາກາດຢູ່ນີ້ຈະຮ້ອນພີ່ນ້ອງເນາະ ຈະຮ້ອນ ເຖິງວ່າຈະຕິດຊາຍແດນຫວຽດນາມ ແຕ່ວ່າອາກາດຈະຮ້ອນຫຼາຍເນາະ. ເປັນໝູ່ບ້ານທີ່ວ່າມີມົນສະເໜ່ພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າມີມົນສະເໜ່ເດ້. ຊາວບ້ານເຂົາເຈົ້າຈະໃຊ້ນ້ຳຢູ່ນີ້ ໃຊ້ອາບຢູ່ນີ້ເນາະ. ນ້ຳນີ້ຈະເປັນນ້ຳທີ່ວ່າໄຫຼມາແຕ່ປະເທດຫວຽດນາມເນາະ ໄຫຼຜ່ານຫຼາຍໆໝູ່ບ້ານພີ່ນ້ອງເນາະ ຈົນພຸ້ນແຫຼະ ອອກໄປຮອດບ້ານດົງ ແດນສະຫວັນພຸ້ນແຫຼະພີ່ນ້ອງເນາະ. ສຳບາຍດີ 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 ບ້ານສວນເດີ. ສ່ວນຫຼາຍລະຄົນໃນເຂດນີ້ເພິ່ນອາຍ ເວລາມີຄົນມາຖ່າຍທຳລະເພິ່ນຈັກອາຍ. ອັນນີ້ຄືນ້ຳຫຍັງເພິ່ນຮ້ອງ? ນ້ຳຊວງ. ໂອ້ ຄົນເຂດນີ້ແມ່ນຄົນຊົນເຜົ່າບຣູເນາະ ແມ່ນບໍ່? ເອີ ເອົາ ນີ້ກໍຄືເພິ່ນມາໃຊ້ນ້ຳຢູ່ນີ້ພີ່ນ້ອງເນາະ. ນີ້ເປັນແຫຼ່ງນ້ຳທຳມະຊາດ. ນ້ຳນີ້ໄຫຼຕະຫຼອດປີເນາະສາວເນາະ. ເອີ ນ້ຳກິນກໍຢູ່ນີ້ບໍ່? ໂອ້ ກິນນ້ຳສ້າງ ກິນນ້ຳບາດານ. ແຕ່ວ່າຢູ່ຫວ່າງນີ້ ຫວ່າງຄືອັນໄວ້ອາບ ໄວ້ຊັກເຄື່ອງ. ເອີ ເປັນນ້ຳທີ່ວ່າເພິ່ນໄວ້ອາບ ໄວ້ຊັກເຄື່ອງພີ່ນ້ອງເນາະ. ແຫຼ່ງນ້ຳນີ້ໄດ໋ ພຸ້ນ ເບິ່ງພຸ້ນ ເປັນແຫຼ່ງນ້ຳທີ່ວ່າ ນ້ຳນີ້ໄຫຼຕະຫຼອດປີເລີຍເນາະ ໄຫຼຕະຫຼອດປີພີ່ນ້ອງ. ໂອ້ ມັນຍັງຄັກຂະໜາດເລີຍ. ຊ່ວງຝົນນ້ຳມັນບໍ່ຖ້ວມບໍ່? ຖ້ວມແຫຼະ ຕອນ ຮອດໃສນ້ຳ? ຮອດບ້ານ ປ້າເບາະ ພຸ້ນເດ້ພີ່ນ້ອງເອີຍ. ຖ້າຝົນແຮງແລ້ວນ້ຳມັນຈະຖ້ວມໄປຮອດພຸ້ນເນາະ ຂຶ້ນໄປເທິງພຸ້ນແຫຼະເນາະ ຖ້າວ່າຖືກຊ່ວງຝົນ. ຖ້າວ່າຖືກຊ່ວງແລ້ງນີ້ ກະເຫັນແບບນີ້ແຫຼະພີ່ນ້ອງເນາະ. ບັນຍາກາດມັນກະຊິຄັກ ເປັນແຫຼ່ງນ້ຳທີ່ວ່າ ໂອ້ ຄັກຂະໜາດ ໃສສະອາດນະ ໃສຂະໜາດເລີຍ. ພຸ້ນ ໄຫຼຜ່ານຫຼາຍໆບ້ານເນາະ ຊົ່ວຊິມາຮອດບ້ານເຈົ້າເນາະ. ເອີ ນີ້ຄືລູກໆຫຼານໆຢູ່ໃນບ້ານ. ສະບາຍດີ ສຳບາຍດີ. ອັນນີ້ບ້ານຫຍັງອັນນີ້? ເພິ່ນຮ້ອງບ້ານຫຍັງ? ຕານາງເນາະ. ບໍ່ແມ່ນບ້ານຕານາງ ບໍ່ ອັນເຂົາບໍ່ເຂົ້າໃຈເນາະ. ເອີ ລູກຫຼານນີ້ບໍ່ເຂົ້າໃຈພາສາລາວພີ່ນ້ອງ. ເຂົ້າຢູ່ໂຮງຮຽນນີ້ ແຕ່ສ່ວນຫຼາຍນີ້ເວົ້າແຕ່ພາສາບຣູແຫຼະເນາະ ເວົ້າແຕ່ພາສາພື້ນບ້ານ ພາສາຊົນເຜົ່າ. ແຕ່ວ່າພາສາລາວສ່ວນຫຼາຍເຂົາຈະບໍ່ໄດ້ຄ່ອຍເວົ້າພີ່ນ້ອງເນາະ. ໝູ່ບ້ານນີ້ ໂອ້ ເປັນໝູ່ບ້ານທີ່ວ່າຄັກພີ່ນ້ອງເນາະ ຢູ່ທ່າມກາງທຳມະຊາດເລີຍ. ເດັກນ້ອຍຢູ່ທາງເຂດນີ້ນີ້ ເວລາເຂົາເຈົ້າໃຊ້ນ້ຳ ເຂົາກໍໃຊ້ຢູ່ນີ້ ຫາຢູ່ຫາກິນຢູ່ນີ້ ປູປາຫອຍກໍເຕັມຢູ່ຕາມແມ່ນ້ຳລຳທານນີ້ແຫຼະພີ່ນ້ອງເນາະ ທີ່ຊາວບ້ານເຂົາເຈົ້າໃຊ້. ອ້າວ ຫວ່າງນີ້ແຫຼະພີ່ນ້ອງເອີຍເນາະ ເປັນແຫຼ່ງນ້ຳທຳມະຊາດຂອງຊາວບ້ານເຂົາເຈົ້າ. ນ້ຳຊ່ວງນີ້ກໍຖືວ່າເປັນນ້ຳທີ່ວ່າໃສສະອາດ ຖ້າວ່າຖືກຊ່ວງລະດູຝົນພຸ້ນແຫຼະພີ່ນ້ອງເອີຍເນາະ ນ້ຳມັນກໍຈະລົ້ນຕາຝັ່ງ ບາງເທື່ອມັນກໍຈະຖ້ວມບ້ານກໍມີພີ່ນ້ອງເອີຍເນາະ. ເອົາ ແມ່ນ້ຳນີ້ກໍເປັນແມ່ນ້ຳທີ່ວ່າໄຫຼມາແຕ່ປະເທດຫວຽດນາມເນາະ ໄຫຼຜ່ານຫຼາຍໆໝູ່ບ້ານພີ່ນ້ອງເອີຍ ກ່ອນຈະມາຮອດໝູ່ບ້ານນີ້ເນາະ. ເຈົ້າຊື່ຫຍັງ? ຊື່ພັນຈາ. ຊື່ພັນຈາ. ອາຍຸຈັກປີແລ້ວ? 10 ປີ. ອັນນີ້ອ້າຍຖາມແດ່ ອັນນີ້ພໍ່ຖາມແດ່ ບ້ານຫຍັງນີ້? ບ້ານຫຍັງ? ຮະ? ບ້ານພະລ່ອງ. ບ້ານພະລ່ອງ. ເອົາ ທ້າວພັນຈາ ຂອບໃຈແດ່ກ່ອນລູກ ຂອບໃຈ. ເອົາ ໄປ ໃຫ້ໄດ້ແລ້ວໄປ. ເຈົ້າຊື່ຫຍັງ? ເຈົ້າຊື່ຈານ. ຊື່ຈານ. ອາຍຸຈັກປີແລ້ວຊື່ຈານນີ້? ອາຍຸເຈົ້າ 2 ປີ. ບ້ານພະລ່ອງພີ່ນ້ອງ. ເອົາລູກ ເອົາ ຂອບໃຈກ່ອນລູກ. ຂອບໃຈ. ຢ້ຽມ. ອ້າຍ ອັນນີ້ເຈົ້າຊື່ຫຍັງ? ຮະ? ຊື່ອາບອຍ. ອາຍຸຈັກປີແລ້ວອາບອຍນີ້? 2 ປີ. 2 ປີຄືກັນບໍ່ອາບອຍກະ? ເອົາລູກ ຂອບໃຈເດີວ່າຊີ້. ເອົາ ເຈົ້າຊື່ຫຍັງ? ມາ ຍ່າງມາ ຍ່າງມາທາງໜ້າພີ້ລູກ ຍ່າງມາ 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 ຍ່າງມາ. ຊື່ຫຍັງເຈົ້າ? ຊື່ຈັກ. ຊື່ຈັກ. ອາຍຸຈັກປີແລ້ວລູກ? ອາຍຸຈັກປີແລ້ວ? 2 ປີ. ຈັກປີແລ້ວລູກ? 5 ປີບໍ່? ເອົ້າ ຂອບໃຈລູກ ຂອບໃຈກ່ອນ. ນົບເອົາລູກ ນົບເອົາ ນົບເອົາຈັ່ງຊີ້. ຂອບໃຈ. ຢ້ຽມ. ໂອ້ ຕ້ອງໄດ້ສອນ ຕ້ອງໄດ້ຮຽນຮູ້ໄດ໋ພີ່ນ້ອງເອີຍເນາະ. ເອົ້າ ລູກຊື່ຫຍັງ? ຊື່ໃໝ່. ຊື່ໃໝ່. ອາຍຸຈັກປີແລ້ວເຈົ້າ? 5 ປີ. 5 ປີ. ເອົາລູກ ເອົາ ຂອບໃຈກ່ອນລູກ. ເອົາ ໃຜຮອດທີ່ໄປແລ້ວ ມາເອົາ ມາເອົາ. ເຈົ້າຊື່ຫຍັງ? ເຈົ້າຊື່ຮານ. ຊື່ຮານ. ເອົາລູກ ເອົາ ອາຍຸຈັກປີແລ້ວ? 8 ປີ. 8 ປີ. ເອົາ ໄອ້ຈັບເອົາລູກ. ຢ້ຽມ. ໃຜຍັງບໍ່ໄດ້ ໃຜຍັງບໍ່ໄດ້? ເອົາ ເຈົ້າຊື່ຫຍັງເຈົ້າ? ເຈົ້າຊື່ປານ. ຮະ? ເຈົ້າຊື່ປານ. ຊື່ປານ. ອາຍຸຈັກປີແລ້ວ? 2 ປີ. 2 ປີ. ເອົາລູກ ຂອບໃຈ. ເອົາ ມາແມ່ ໃຜຍັງບໍ່ໄດ້ ມາແມ່ ເອົາໄວ້. ເຈົ້າຊື່ຫຍັງເຈົ້າ? ອາຊອງ. ອາຊອງ. ອາຍຸຈັກປີແລ້ວເຈົ້າ? 9 ປີ. 9 ປີ. ໂອ້ ພຸ້ນນະ 10 ປີ ມື້ນີ້ 9 ປີ. ເອົາ ຂອບໃຈລູກ ຂອບໃຈກ່ອນ. ມາເອົາ. ເຈົ້າຊື່ຫຍັງເຈົ້າ? ຮະ? ຊື່ຊາຍບໍ່? ອາຍຸຈັກປີແລ້ວ? 10 ປີ. 10 ປີ. ເອົາລູກ ເອົາ ຂອບໃຈກ່ອນເວີຍ. ເອົາ ອັນນີ້ຄືລູກໆຫຼານໆຢູ່ໃນບ້ານພະລ່ອງນະພີ່ນ້ອງ ຢູ່ໃນບ້ານພະລ່ອງ. ໂອ້ ອັນນີ້ຍັງບໍ່ໄດ້ບໍ່? ໄດ້ແລ້ວຕິ? ໄດ້ແລ້ວ ບໍ່ມີ. ເອົ້າ ເຈົ້າຊື່ຫຍັງເຈົ້າ? ເຈົ້າຊື່ປື. ຊື່ປື. ມາເອົາລູກ ເອົາ. ຂອບໃຈເວີຍ. ຂອບໃຈ ໄປ ຂອບໃຈ. ເອົາ ອັນນີ້ຄືລູກໆຫຼານໆຢູ່ທີ່ບ້ານພະລ່ອງພີ່ນ້ອງເນາະ ເປັນເດັກນ້ອຍໃນເຂດຊົນນະບົດເຮົານີ້ແຫຼະເນາະ. ດົນໆຈຶ່ງຈະມີອັນຜູ້ມາຫຼິ້ນມາທ່ຽວ ມາກະຢາຍຂະໜອກຂະໜົມນ້ອງໆເຂົາພີ່ນ້ອງເອີຍເນາະ. ເອົາ ໄດ້ແລ້ວກໍໄປບາດນີ້ ຂຶ້ນເທິງບາດນີ້. ສຳບາຍດີ. ໂອ້ ລູກສາວໄປໃສແລ້ວລູກສາວ? ລູກສາວໄດ້ຜົວ. ໂອ້ ເອົາຜົວແລ້ວ. ເອົາຜົວແລ້ວ. ຜູ້ຂ້ອຍມາຖ່າຍຕອນນັ້ນເອົາຜົວແລ້ວ. ຢູ່ບ້ານຕະຫຼວ. ໂອ້ ຢູ່ບ້ານຕະຫຼວ. ຜູ້ຂ້ອຍມາຖ່າຍມື້ນັ້ນໃດ໋. ບ້ານຕະຫຼວ. ເອີຍ ວ່າຊິມາຫາລາວ ລາວເອົາຜົວປະແລ້ວ. ລູກສາວຫຼ້າເນາະ ຜູ້ນັ້ນເນາະ. ຂໍຖາມແດ່ ຄ່າດອງເທົ່າໃດລູກສາວນະ ເອົາຜົວມື້ກີ້ນີ້? ຄ່າດອງ 10 ລ້ານ. ຄ່າດອງ 10 ລ້ານ. ໂອ້ ມີຫຍັງແດ່ທາງນີ້? ປະເພນີທາງນີ້ມີຫຍັງແດ່? ມີງົວມີຄວາຍບໍ່? ງົວ. ມີງົວໂຕໜຶ່ງ. ໂຕໜຶ່ງ. ເງິນ 10 ລ້ານ ມີງົວໂຕໜຶ່ງ. ໂອ້ ຄ່າດອງຢູ່ທາງເຂດນີ້ນີ້ ປະມານ 10,000 ກວ່າບາດພີ່ນ້ອງ ຖ້າວ່າເປັນເງິນໄທ. ແລ້ວກະງົວເນາະ ງົວໂຕໜຶ່ງ ແລ້ວກະໝູເນາະ ໄກ່ເນາະ ທາງນີ້. ມີຕູ້ມີເຕັນ ພາກັນກິນເລີຍເນາະ. ຈັດຢູ່ນີ້ບໍ່? ຈັດຢູ່ນີ້ບໍ່? ງານດອງ. 2 ລ້ານ 4 ລ້ານ. ໂອ້ ຈັດງານນະ 4 ລ້ານກີບ. ມີຕູ້ມີເຕັນ ມີກິນລຳວົງຢູ່ໃນເຮືອນເພິ່ນນີ້ແຫຼະ ແຕ່ວ່າບ່າວໂນດບໍ່ຮູ້ ບ່າວໂນດເລີຍບໍ່ໄດ້ມາພີ່ນ້ອງ. ມາຖາມແມ່ເພິ່ນວ່າ ລູກສາວເພິ່ນເອົາຜົວແລ້ວ ໄປຢູ່ນຳຜົວແລ້ວ. ທາງນີ້ແຫຼະ ແຕ່ງງານແລ້ວໄປຢູ່ນຳຜົວເນາະ. ແຕ່ງງານແລ້ວໄປຢູ່ນຳຜົວເດີ ປະເພນີເພິ່ນ ດົນໆແລ້ວຈຶ່ງມາຢ້ຽມພໍ່ຢ້ຽມແມ່ເນາະ. ເພິ່ນນີ້ໄປຫາອາບັງມານີ້ ແມ່ນບໍ່? ນີ້ອາບັງເດ້ພີ່ນ້ອງ. ອາບັງ ໜໍ່ໄມ້ ໜໍ່ໄມ້ໄລ່ບໍ່? ເພິ່ນຮ້ອງ ໜໍ່ໄມ້ ໜໍ່ໄມ້ບົງ ໜໍ່ໄມ້ບົງ. ທາງນີ້ຮ້ອງໃນພາສາອາບັງບົງບໍ່? ອາບັງບົງ. ເອົາ ຂອບໃຈເດີແມ່ເດີ. ໂອ້ຍ ລູກສາວເພິ່ນເອົາຜົວປະແລ້ວ. ບາງຫຼັງກໍຫຼັງໃຫຍ່ແບບຊີ້ແຫຼະພີ່ນ້ອງ ເຫັນບໍ່? ຄືຂ້າງໜ້ານີ້ເນາະ ບາງຫຼັງກໍຊິເປັນຫຼັງໄມ້ ບາງຫຼັງກໍເປັນຫຼັງຕູບພີ່ນ້ອງເອີຍເນາະ. ແລ້ວແຕ່ຊັບສິນທີ່ມີເນາະ ຖ້າມີກໍເຮັດຫຼັງໃຫຍ່ຂຶ້ນ ຖ້າບໍ່ມີກໍເຮັດຫຼັງນ້ອຍໆຢູ່ພີ່ນ້ອງເອີຍ. ອັນນີ້ຈະເປັນເຮືອນຫຼັງໃຫຍ່ເດີ ອັນນີ້ຈະເປັນເຮືອນຄົວເນາະ ວາງແຕ່ງຢູ່ຄົວກິນເພິ່ນ. ແຕ່ເຮືອນຄົວເພິ່ນຍັງເປັນຄລາສສິກຢູ່ເນາະ ເຮືອນທາງເຂດນີ້ແມ່ນເຮືອນແບບຄລາສສິກທັງໝົດເລີຍ. ພູຜາປ່າໄມ້ທາງຫຼັງນີ້ຈະເປັນໄຮ່ເປັນສວນເຂົາເຈົ້າ. ໂອ້ ແນມໄປຈະເຫັນປ່າກ້ວຍຢູ່ພຸ້ນພີ່ນ້ອງເອີຍເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າມີໄຟຟ້າແລ້ວເນາະ ມີນ້ຳບາດານ ແຕ່ວ່າບາງຄອບຄົວກໍຍັງບໍ່ມີເງິນທີ່ວ່າຈະດຶງໄຟຟ້າເຂົ້າ ຄືເຮືອນເພິ່ນນີ້ພີ່ນ້ອງ. ເປັນຄອບຄົວໜຶ່ງທີ່ວ່າທຸກຍາກຢູ່ໃນເຂດຊົນນະບົດເນາະ ເຮືອນກໍຈົນແຍ້ງເບິ່ງພຸ້ນ. ບໍ່ໄດ້ງ່າຍໄດ໋ພີ່ນ້ອງ ກວ່າຈະໄດ້ເຮືອນຫຼັງໜຶ່ງຢູ່ທາງເຂດນີ້ ເງິນ 10-20 ພັນກໍຫາຍາກ ເຂົານັບມື້ເນາະ. ເຮືອນເພິ່ນເບິ່ງພີ່ນ້ອງ ເປັນເຮືອນຫຼັງເກົ່າອີ່ຫຼີ. ສະບາຍດີ ສະບາຍດີ ພໍ່ເອີຍ ເຮືອນເຈົ້າບໍ່ນີ້? ໂດຍ. ໂອ້ ຢູ່ກັນຈັກຄົນນີ້ນະ? ສາມ. ຢູ່ກັນສາມຄົນ. ໂອ້ ຢູ່ກັບໃຜແດ່? ກັບເມຍ ລູກ. ອັນນັ້ນເມຍເຈົ້າບໍ່ນະ? ອັນນີ້ລູກ. ໂອ້ ອັນນີ້ລູກເຈົ້າ. ນີ້ ຜູ້ນີ້. ໂອ້ ຜູ້ນີ້. ໂອ້ ລູກຊາຍ ລູກສາມຄົນ. ສາມຄົນ. ໂອ້ ຄືເຫັນເດ້ພີ່ນ້ອງເອີຍເນາະ ສະພາບເຮືອນຊານຕາມຕົວຈິງໃນໂຕນີ້ ເປັນເຮືອນຢູ່ໃນເຂດຊົນນະບົດໄດ໋. ບາງຄົນກະມີກະເປັນເຮືອນຫຼັງໃຫຍ່ ບາງຄົນບໍ່ມີກະຢູ່ແບບຊີ້ໄປກ່ອນ. ຢູ່ແບບນີ້ມາຈັກປີແລ້ວ? 7-8 ປີ. 7-8 ປີແລ້ວ. ໂອ້ ພໍ່ເພິ່ນນີ້ກໍເປັນຄົນທີ່ວ່າເຖົ້າແລ້ວເນາະ ຊິວ່າສ້າງສາກໍຄືຊິບໍ່ໄດ້ຫຼາຍ ມີແຕ່ຖ້າຄອງເບິ່ງລູກຊາຍເພິ່ນຜູ້ນັ້ນແຫຼະ ຊິເປັນແຮງຕໍ່ໜ້າໄປໄດ໋ ບັດນີ້ຊ່ອຍເຫຼືອພໍ່ແມ່ຕໍ່ໜ້າໄປ. ແຕ່ລຸ້ນພໍ່ນີ້ກໍຄືຊິສ້າງໄປຕໍ່ບໍ່ໄດ້ ເພາະວ່າເພິ່ນອາຍຸແກ່ແລ້ວ ເວົ້າແລ້ວພີ່ນ້ອງເອີຍເນາະ. ນີ້ສະພາບເຮືອນຊານເພິ່ນ ຂໍຖ່າຍທຳໜ່ອຍເດີ. ນີ້ແຫຼະ ອັນນີ້ຈະເປັນຫ້ອງນອນໂລດໄດ໋ພີ່ນ້ອງ ອອກໄປນີ້ກະເຫັນບໍ່ ຢູ່ນຳກັນສາມຄົນເນາະ. ເປັນເຮືອນຫຼັງນ້ອຍໆ ເຮືອນຫຼັງງົວໃຫຍ່ແຍ້ງແຫຼະພີ່ນ້ອງ. ອັນນີ້ຄືຫ້ອງນອນເພິ່ນເນາະ ວ່າຫ້ອງນອນນີ້ກໍຊິມີນ້ຳ ມີການແຕ່ງຢູ່ຄົວກິນກໍຢູ່ກັນນີ້ເລີຍ. ອັນນີ້ກໍຄືຂີ້ຕາໄຟເພິ່ນ ຂີ້ຕາໄຟ ຫຼືວ່າເຮືອນຄົວເພິ່ນພີ່ນ້ອງເອີຍເນາະ ຈະຢູ່ຫວ່າງນີ້ ນີ້ ໂອ້ ຢູ່ກັນ 7 ປີແລ້ວພີ່ນ້ອງ ຈົນໄດ້ລູກສອງຄົນ ໄດ້ລູກຄົນໜຶ່ງ ບໍ່ແມ່ນລູກສອງຄົນ ໄດ້ລູກຄົນໜຶ່ງແລ້ວເນາະ. ກໍຄືເຫັນພີ່ນ້ອງເອີຍເນາະ ຢູ່ທາງເຂດຊົນນະບົດນີ້ ສ່ວນຫຼາຍເຮືອນນີ້ຈະເປັນເຮືອນແບບຊົງເກົ່າດັ້ງເດີມເນາະ ບາງຄົນກໍຢູ່ມາ 7 ຫາ 8 ປີ ກະສະພາບເຮືອນກໍຊິປະມານນັ້ນເນາະ. ກໍຖືວ່າຄອບຄົວເພິ່ນເປັນຄອບຄົວທີ່ວ່າທຸກຍາກຢູ່ໃນໝູ່ບ້ານພະລັງເນາະ. ຍ່າງໄປເລື້ອຍໆ ພີ່ນ້ອງເນາະ ຖ່າຍທຳວິຖີຊີວິດຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໝູ່ບ້ານນີ້ເປັນໝູ່ບ້ານນ້ອຍໆ ທີ່ຢູ່ທ່າມກາງເສັ້ນທາງທີ່ຈະເຂົ້າໄປຈຸດສຸມລາໂກ. ເຮົາມາໃນຊ່ວງນີ້ກໍຊິເຫັນຊາວບ້ານເຂົາເຈົ້າເນາະ ຂາຍແຄມ ຂາຍແຄມ ຂາຍດອກໄມ້ກວາດພີ່ນ້ອງເນາະ ໄມ້ກວາດໄມ້ຟອຍນັ້ນເອງ. ນີ້ຄືແຄມ ລູກຫຼານຫຼິ້ນຫຍັງ? ເຈົ້າຫຼິ້ນຫຍັງ? ໂອ້ ໝາກຂາມ ໃນໝາກຂາມ ນີ້ ຮຽບຮ້ອຍ. ຫຼິ້ນໃນໝາກຂາມກັນພີ່ນ້ອງ ນີ້ ຫຼິ້ນເລີຍ ຫຼິ້ນເລີຍ ຫຼິ້ນເລີຍ. ເອົາ ອັນນີ້ໄດ໋ ການລະຫຼິ້ນຂອງເດັກນ້ອຍໃນເຂດຊົນນະບົດເນາະ ຫຼິ້ນຕາມເຮືອນ ຕາມຮົ້ວ ຕາມສວນຕ່າງໆ ພີ່ນ້ອງເນາະ ປີນຕົ້ນໝອກຕົ້ນໄມ້ ຕາມເດີ່ນບ້ານ ແລ້ວກະຫຼິ້ນຈາດເຈ້ຍ. ອັນນີ້ກໍຄືໃນໝາກຂາມນີ້ ນີ້ເຫັນບໍ່? ນີ້ຄືການລະຫຼິ້ນເຂົາເຈົ້ານະ ນີ້ຄືການລະຫຼິ້ນຂອງເຂົາພີ່ນ້ອງ. ຖ້າດີດບໍ່ເຂົ້າຂຸມລະປ່ຽນນະນີ້. ນີ້ ສາມອັນ. ບໍລິເວນເດີ່ນບ້ານເພິ່ນນີ້ຈະເປັນອັນນະ ຈະເປັນແຂມເນາະ. ໂອ້ ແຂມຕາກເຕັມໜ້າບ້ານເລີຍໄດ໋ ແຂມນີ້. ແຂມນີ້ກໍຄືໄມ້ຟອຍໄມ້ກວາດທີ່ວ່າເພິ່ນຈະເອົາໄປຂາຍໃຫ້ກັບພໍ່ຄ້າຫວຽດນາມ ພໍ່ຄ້າຄົນລາວ ພໍ່ຄ້າຄົນກາງ ທີ່ວ່າເຂົາຈະມາຊື້ຕໍ່ອອກໄປເນາະ. ສະບາຍດີ. ອັນນີ້ເຂົາຊື້ໂລເທົ່າໃດແຫຼະໃບອັນນີ້? 8000. 8000 ແລ້ວ. ໂອ້ ຄົນຫວຽດນາມບໍ່ມາຊື້? ຄົນຫວຽດນາມມາຊື້ພີ່ນ້ອງ ໂລໜຶ່ງ 8000 ກີບ 8000 ດົງໄດ໋. ລາຄາຄູ່ມື້ນີ້ສ່ຳກັນໝົດແລ້ວເນາະ ລາຄາແຂມນີ້ສ່ຳກັນໝົດແລ້ວ ແມ່ນທັງໝົດເລີຍ. ມາ ໂອ້ຍ ຕິດຊິງຂາຍແລ້ວທັງ ໂອ້ ຂາຍແຂມໄປພ້ອມ ກໍຖືວ່າເປັນສິນຄ້າປະຈຳລະດູການເດີພີ່ນ້ອງ. ແຂມນີ້ເຂົາຈະຂາຍແຕ່ຊ່ວງເດືອນ 1 ຈົນຮອດເດືອນ 3 ພຸ້ນແຫຼະເນາະ. ຈະໄປເກັບຢູ່ປ່າແດ່ ບາງຄົນກໍຊິມີຮົ້ວມີສວນພີ່ນ້ອງເອີຍເນາະ. ແຂມນີ້ໄດ໋ ບໍ່ທຳມະດາເດ້ ທາງເຂດນີ້ ເຖິງວ່າຈະເປັນແບບຊີ້ກະ ແຕ່ວ່າເຂົາເຈົ້າກໍຈະມີສິນຄ້າປະຈຳລະດູການເຂົາແບບຊີ້ຂາຍຕະຫຼອດເນາະ ເກັບທຸກປີເນາະ. ມີສວນບໍ່? ໂອ້ ຕາກໄວ້ຈັ່ງຊີ້ເລີຍ. ເອົາ ນີ້ໄດ໋ ເຮັດແບບຊີ້ເລີຍພີ່ນ້ອງເອີຍ. ຕາກໄວ້ແຫ້ງໆ ແລ້ວໄປຂາຍໂລໜຶ່ງ 8000 ກີບ ໂລ 10 ປາຍບາດພີ່ນ້ອງ 8000 ກີບ 8000 ດົງເນາະ ໂລ 10 ປາຍບາດ ປະມານ 11 ບາດນີ້ແຫຼະ ປະມານນີ້. ເອົາ ຍ່າງເລາະໆ ຂຶ້ນໄປທາງເທິງພີ່ນ້ອງເນາະ ໄປເບິ່ງບັນຍາກາດໝູ່ບ້ານຢູ່ທາງເທິງ. ບ້ານເພິ່ນນີ້ຈະມີສອງຄຸ້ມ ຄຸ້ມທຳອິດນີ້ກໍຄືຄຸ້ມມະນຸດລົງໄປຫັ້ນ ຫວ່າງເຂົາໃສ່ນ້ຳຫັ້ນເນາະ. ຄຸ້ມທີສອງນີ້ກໍຄືຄຸ້ມຢູ່ສູງ ຢູ່ເນີນພູ. ນີ້ທາງຂຶ້ນໄປເບິ່ງພຸ້ນ ຂຶ້ນໄປບັກສູງໆ. ຢູ່ກັບຫຼານ ອີ່ແມ່ນີ້ກະ. ອາຈໍ ເຂົາຈະລ້ຽງໝາ ໝາຢູ່ທາງນີ້ນີ້ ໂອ້ ເຈົ້າຊິມາໃກ້ເຂົານີ້ຍາກເດ້ ໝາເຂົານີ້ເຫົ່າເກັ່ງຂະໜາດພີ່ນ້ອງເນາະ. ສຳບາຍດີ ສຳບາຍດີ. ສະບາຍດີ. ໂອ້ ເຮືອນອີ່ແມ່ບໍ່ອັນນີ້? ເຮືອນອີ່ແມ່ ເບິ່ງເຮືອນ. ໂອ້ ແມ່ໝ້າຍລູກເອີຍ ຢູ່ຄົນດຽວ. ເພິ່ນຢູ່ຜູ້ດຽວ. ເພິ່ນເປັນແມ່ໝ້າຍພີ່ນ້ອງ. ເຮືອນເຂົາເຈົ້ານີ້ຢູ່ທາງເຂດ ນີ້ເຮືອນລູກ. ເຮືອນເຂົາເຈົ້າຢູ່ທາງເຂດນີ້ນີ້ຈະເປັນເຮືອນແບບຊົງແບບຊີ້ທັງໝົດເລີຍ. ເວລາເຮັດເຮືອນເຮັດຊານນີ້ກະເຮັດມາຈາກກະແຕະ ຝາກະແຕະພີ່ນ້ອງເອີຍເນາະ ຝາກະແຕະ. ມຸງສັງກະສີ ແຕ່ເມື່ອກ່ອນນີ້ມຸງຫຍ້າ ມາໃນປັດຈຸບັນນີ້ມຸງສັງກະສີແຫຼະ. ຊານຕົວນີ້ ທາງບ້ານບ່າວໂນຈະຮ້ອງວ່າຊານ ຫຼືວ່າທາງຂຶ້ນເຮືອນ ຫຼືວ່າວາງແຕ່ງຢູ່ຄົວກິນ ລ້າງຖ້ວຍລ້າງບ່ວງ ຈະເປັນແບບຊີ້ພີ່ນ້ອງເນາະ. ຄືກັບປະເທດໄທແຕ່ເມື່ອກ່ອນບໍ່ພີ່ນ້ອງ ເມື່ອ 50-60 ປີກ່ອນ ຄືກັນບໍ່ພີ່ນ້ອງເອີຍເນາະ. ແບບນີ້ຢູ່ທາງພາກອີສານໜ້າຈະເປັນແບບນີ້ເນາະ. ແຕ່ວ່າທາງລາວເຮົານີ້ ໃນປັດຈຸບັນນີ້ກໍຍັງມີຫຼາຍເດ້ ບ້ານເຮືອນແບບຊີ້ພີ່ນ້ອງເອີຍເນາະ ຍັງມີຫຼາຍ. ເອົາ ເຊີນແຊບ ເຊີນແຊບ ຕາມສະບາຍ. ຄິດວ່າຈາໝ້ຽງ. ຈະໂດຍເນາະ ຈະໂດຍແຫຼະ. ປະມານດຽວນີ້ 10 ໂມງ 11 ໂມງແລ້ວເດ້ພີ່ນ້ອງເອີຍ. ເພິ່ນກິນເຂົ້າແລ້ວເດ້ທາງນີ້. ກິນເຂົ້າກັບຫຍັງ? ເອົາ ອີ່ມແລ້ວ. ເອົາ ອີ່ມໄວແທ້. ນີ້ອາຫານ ອາຫານເພິ່ນ. ອັນນີ້ຄືໝາກ ໝາກແຮ ໝາກຫຍັງ ໝາກແຮ ແມ່ນ ຖົ່ວແຮ ທາງບ້ານເຮົາຮ້ອງຖົ່ວແຮ. ອັນນີ້ຄືສົ້ມຜັກ. ສົ້ມຜັກຫຍັງນີ້? ກາດ ສົ້ມຜັກກາດ. ເຮັດສົ້ມ. ໂອ້ ສົ້ມເລີຍ ຜັກກາດເຮັດສົ້ມ. ໂອ້ ອັນນີ້ຄືແຈ່ວເພິ່ນພີ່ນ້ອງ. ຂໍຈັບແດ່ເດີ. ນີ້ ອັນນີ້ຈະເປັນແຈ່ວ ແຈ່ວໝາກເຜັດ ແຈ່ວໝາກເຜັດ. ຕຳຮີ້ງ ກິນເຂົ້າ ກິນລະ. ເອົາເລີຍ ເອົາເລີຍ. ທາງນີ້ຈະມີແຕ່ເຂົ້າໄຮ່ເນາະ ບໍ່ມີ. ເຂົ້າຊື້ຕະຫຼາດເຈ້ຍ. ໂອ້ ຊື້ຕະຫຼາດບໍ່? ຊື້ຕະຫຼາດ. ໂອ້ ບໍ່ພໍເລີຍເນາະປີນີ້ເນາະ. ພໍກໍບໍ່ມີເລີຍ. ບໍ່ມີເລີຍ. ເຂົ້າໄຮ່ນະ. ໂອ້ ປູກມັນ ແລ້ວກໍ ປູກມັນກໍບໍ່ມີເງິນ ໄດ້ກໍ 7 ລ້ານ ກິນເຂົ້າ. ໂອ້ ໄປຊື້ເຂົ້າເອົາບັດນີ້. ຊື້ເຂົ້າຢູ່ຕະຫຼາດ. ທາງນີ້ບໍ່ມີນາເນາະ. ບໍ່ມີ. ບໍ່ມີນາພີ່ນ້ອງ ບໍ່ມີທົ່ງພຽງໃດ. ຖ້າວ່າຊິເຮັດນາກໍເຮັດຕາມຫົວພູ. ປ່າໄຮ່ກໍບໍ່ມີ. ຄົນຫຼາຍເນາະ ຄົນຢູ່ຫຼາຍ ຫຼາຍ ເນື້ອທີ່ບໍ່ພຽງພໍ. ເບິ່ງເຮືອນເພິ່ນຫຼັງນີ້ພີ່ນ້ອງ ມາໂດດມາຊຸດກ່ອນນີ້ຍັງບໍ່ທັນແລ້ວໃດເນາະ ມາຊຸດນີ້ກໍຍັງບໍ່ທັນແລ້ວຄືເກົ່າ. ເຂົາຈະຄ່ອຍໆເຮັດໄປ ກ່ອນຈະໄດ້ເງິນມາເຮັດເຮືອນນີ້ກໍບໍ່ໄດ້ງ່າຍ. ສຳບາຍດີ. ໂອ້ ອັນນີ້ດິນນາຍຄາມຢູ່ເທິງພີ້ບັດນີ້. ໂອ້ ຕາກແດດເລີຍເນາະ ພາກັນຕາກແດດເລີຍ. ພຸ້ນ ວິວຢູ່ລຸ່ມພຸ້ນ ບ້າງາມໆເລີຍພີ່ນ້ອງເນາະ. ເຮືອນເພິ່ນຢູ່ທາງເຂດນີ້ ຢູ່ທ່າມກາງຫຸບເຂົາເດ້ເນາະ ຢູ່ທ່າມກາງຫຸບເຂົາ. ສ່ວນຫຼາຍທາງເຂດນີ້ນີ້ ເຂົາຈະເຮັດກະເສດໄປນຳພີ່ນ້ອງເນາະ. ນອກຈາກຈະລ້ຽງງົວແລ້ວ ປູກຝັງພ້ອມພີ່ນ້ອງເນາະ. ຫຼັງຈາກນັ້ນກໍໄປເກັບແຄມ ແລະ ປະຈຳລະດູການຊ່ວງນີ້ກໍຄື ແລ້ວກໍມີໝາກກ້ວຍນຳພີ່ນ້ອງເນາະ ມີໝາກກ້ວຍເນາະ. ອັນນີ້ພາສາບຣູຮ້ອງຫຍັງ? ງົວນີ້ ຊຸເຈົ້າຮ້ອງຫຍັງ? ພາສາຊຸເຈົ້າຮ້ອງຫຍັງ? ຮະ? ຕຣໍ. ນ້ອງໆເພິ່ນນີ້ ອັນນີ້ໂອໂນຕ້ອງຖາມເຂົາເຈົ້າ ເພາະວ່າເປັນພາສາພື້ນບ້ານເຂົາເຈົ້າພີ່ນ້ອງ. ຮ້ອງຫຍັງກໍງົວນີ້? ຕຣໍ ຕຣໍ. ຖືກບໍ່? ອ້າຍເວົ້າຖືກບໍ່? ມັນຕຣໍ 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 ເທາະ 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 ເທືອ. ໂອ້ ອອກຫັນລີ້ນນີ້ພີ່ນ້ອງ ຢາກຄືພາສາຝຣັ່ງນີ້ເດ້. ເວົ້າຍາກ ພາສາເຂົາເຈົ້ານີ້. ເທືອ ເທືອ ເອົາ ນີ້ກໍຄືງົວຂອງຊາວບ້ານເຂົາເຈົ້າລ້ຽງພີ່ນ້ອງ. ຊ່ວງນີ້ເຂົາບໍ່ໄດ້ປ່ອຍໄປເນາະ ຍັງບໍ່ທັນໄດ້ປ່ອຍ ເພາະວ່າຊ່ວງນີ້ເຂົາກຳລັງເກັບກ່ຽວຢູ່ພີ່ນ້ອງເນາະ ເກັບກ່ຽວມັນ ມັນຕົ້ນ ຫຼືວ່າມັນສຳປະຫຼັງນັ້ນເອງພີ່ນ້ອງເນາະ. ເຂົາຍັງບໍ່ປ່ອຍໄປ ຖ້າເຂົາເກັບກ່ຽວມັນແລ້ວພຸ້ນແຫຼະພີ່ນ້ອງ ເຂົາຈຶ່ງປ່ອຍອອກໄປເນາະ. ນີ້ຄືບໍລິເວນທີ່ຊາວບ້ານເຂົາເຈົ້າລ້ຽງງົວນະ. ໂອ້ຍ ເຮືອນເຂົາເຈົ້າຢູ່ພີ່ນ້ອງເອີຍເນາະ ຢູ່ແບບຊີ້ໄປເລີຍເດ້ ເຮືອນຊານເຂົາເຈົ້ານີ້ ເຂົາຈະຢູ່ຕາມຕີນພູແບບຊີ້ໄປເນາະ ແລ້ວກໍຢູ່ທ່າມກາງຫຸບເຂົາ ເຮືອນຊານນີ້ພີ່ນ້ອງເອີຍເນາະ. ໂອ້ ສຳບາຍດີ ຂໍເຂົ້າໄປແດ່ເດີ. ໂອ້ ຈາໝ້ຽງບໍ່? ຈາໝ້ຽງຈ້າ. ໂອ້ ເອົາ ກິນເລີຍ ກິນເລີຍ. ລູກໆຫຼານໆນີ້ກິນໝ້ຽງ ແມ່ເຖົ້າເພິ່ນເຮັດໝ້ຽງສູ່ກິນ ກິນໝ້ຽງກິນສົ້ມເນາະ ພາກັນກິນສົ້ມ. ໂອ້ຍ ເດັກນ້ອຍບ້ານນີ້ຫຼາຍເນາະ ໝາກກະທິນເນາະ. ໝາກກະທິນນີ້ ພາສາບຣູຮ້ອງຫຍັງ ໝາກກະທິນ? ກະທິນຄືກັນບໍ່? ຄືກັນຊະນີ້ ພາສາເວົ້າ ອັນນີ້ເວົ້າແບບດຽວກັນພີ່ນ້ອງເອີຍເນາະ. ເອົາ ຂອບໃຈເດີ ຂອບໃຈເດີ. ໂດຍ.